ຂ້າພະເຈົ້າຈະມາແນະນຳເລັກໆນ້ອຍໆ ເລື່ອງທີ່ວ່າເຮົາຂີດເສັ້ນ. ຕົວຢ່າງ ເຮົາມີດິນຕອນໃດຕອນໜຶ່ງທີ່ຕ້ອງການໂຄສະນາຂາຍອອກ ແລ້ວກໍບອກທິດບອກທາງ ແລ້ວກໍບອກແຜນທີ່ໃຫ້ລູກຄ້າວ່າ ດິນເຮົາສ່ຳໃດ ຂອບເຂດໃດ ຢູ່ໃສຫັ້ນນະເນາະ. ກັບເລື່ອງຢູ່ໃສນີ້ ຖ້າເວົ້າເຖິງເລື່ອງການນຳທາງນີ້ ອາດຈະຮູ້ໄດ້ວ່າເລື່ອງທີ່ເຮົາຂີດເສັ້ນ ເພື່ອເປັນເສັ້ນຂອບເຂດຂອງຕອນດິນເຮົາເນາະ. ແລ້ວເຮົາຂີດລາຍເສັ້ນຂອບເຂດຂອງຕອນດິນເຮົາ ຕົວຢ່າງວ່າ ຂ້ອຍຂີດຕົວຢ່າງຢູ່ໃນມະຫາສະໝຸດນີ້ເນາະ, ຕົວຢ່າງ ດິນຂອງຂ້ອຍຢູ່ ຂອງຂ້າພະເຈົ້ານະ ມັນຢູ່ນີ້ຊັ້ນ. ແລ້ວຕອນທຳອິດເວລາທີ່ເຮົາເຂົ້າມາເນາະ ເຂົ້າມາ ຕົວຢ່າງ Google Map ແຕ່ວ່າຂ້າພະເຈົ້າໄປເຂົ້າໃໝ່ເນາະ Google ເອົາແບບຊີ້ ລໍແປັບດຽວ. ຕົວຢ່າງເວລາທີ່ເຮົາມາເຂົ້າເຖິງໜ້ານີ້ເນາະ ແລ້ວເວລາທີ່ເຖິງໜ້ານີ້ແລ້ວ ເຮົາປ່ຽນສີ ບໍ່ປ່ຽນກໍໄດ້ ເຮົາໄປປ່ຽນທີຫຼັງກໍໄດ້ຄືກັນເນາະ ແຕ່ປ່ຽນຕອນນີ້ກໍໄດ້ຄືກັນນະ. ເຮົາມາປ່ຽນໜ້າຕາຂອງແຜນທີ່ເນາະ ເຮົາໄປຄລິກທີ່ນີ້ ບາງຄົນຈະອອກມາເລີຍເນາະ ເຮົາໄປຄລິກທີ່ Your Place ເນາະ. ເວລາທີ່ມາເຖິງທີ່ Your Place ນີ້ແລ້ວ ເຮົາຈະໄປເຂົ້າຕົວໃດ ໄປແຕ້ມຢູ່ໃສ ແລ້ວເຂົ້າຕົວໃດເນາະ. ເຮົາຈະໄປຢູ່ໃນແຖວທີສີ່ເນາະ ໄປ Maps ເນາະ ໄປທີ່ນີ້ແລ້ວ ເຮົາກໍໄປແອັດແຜນທີ່ຂອງເຮົາວ່າຢູ່ໃສເນາະ. ຕົວຢ່າງວ່າ ເຮົາຈະໄປແອັດເນາະ ເຮົາໄປຄລິກໃສ່ ມັນຈະເດ້ງໄປທີ່ແທັບໃໝ່. ແຕ່ລໍຖ້າ ຍັງໂຫຼດຢູ່ເນາະ. ເວລານີ້ໄດ້ແລ້ວ ແຕ່ຂ້າພະເຈົ້າ ຕົວຢ່າງວ່າຂ້າພະເຈົ້າບໍ່ພິມຊື່ເນາະ ເຮົາເສີດເອົາສະຖານທີ່ຂອງເຮົາຢູ່ນີ້ກໍໄດ້ ແຕ່ວ່າຂ້າພະເຈົ້າຈະບໍ່ພິມເນາະ ຂ້າພະເຈົ້າຈະພິມ ຈະແຕ້ມຢູ່ໃນ South China Sea ເນາະ. ໂອ້ ອັນນີ້ບໍ່ເອົາເນາະ ຄົນຈີນເຂົາຍາດກັນໂພດ. ແລ້ວຕອນນີ້ເຮົາກໍເຂົ້າມາໃສ ເຮົາເຂົ້າມາປ່ຽນກ່ອນເນາະ ປ່ຽນແຜນທີ່ໃຫ້ມັນສົມຈິງກ່ອນ. ຄລິກມາທີ່ນີ້ ເຮົາຕ້ອງການໜ້າຕາຕົວໃດກໍໄດ້ ເຮົາເຂົ້າໄປ Base Map ເຂົ້າໄປທີ່ນີ້. ໂອ້ຍ ເຮີ້ຍ Windows ມັນກຳລັງ expire ເວີຍ. ໂອ້ ຍັງຄ້າງຢູ່ເດີ້. ໄດ້ລະ ໄດ້ ເຂົ້າມາ. ໂອ້ຍ Windows ມັນຈະໝົດອາຍຸແລ້ວ ເຂົາເຈົ້າຍັງໂຫຼດ ຍັງແບັກອັບຂໍ້ມູນຢູ່ ມັນຈຶ່ງໜັກເນາະ. ແລ້ວເຂົ້າມາທີ່ນີ້ ມາປ່ຽນໃຫ້ມັນສົມຈິງກ່ອນນະ ແລ້ວມາສົມມຸດ ຕົວຢ່າງວ່າດິນຂອງຂ້າພະເຈົ້າຢູ່ພີ້ ດິນຂ້າພະເຈົ້າຄືອັນໂຕສີມົກໆນີ້ຊັ້ນນະ ແລ້ວຂ້າພະເຈົ້າຕ້ອງການໄປແຕ້ມວ່າ ແຕ້ມແນະນຳແຜນທີ່ຂອງຕອນດິນຂ້າພະເຈົ້າຊັ້ນຊະ ເອົາໂຕນີ້ເປັນຕົວຢ່າງຊື່ໄດ້. ແລ້ວເຮົາຄລິກມາທີ່ນີ້ Draw Line ເນາະ Draw Line ໄປແອັດເນາະ ແລ້ວດິນຂອງຂ້າພະເຈົ້າມານີ້ ປຸບ ມານີ້ ປຸບ ມານີ້ ປັບ ມານີ້ ນີ້ ນີ້ ແຕ້ມໄປໃສກໍຢ່າເນາະ ໂຕນີ້ເປັນພຽງຕົວຢ່າງ ວິທີເຮົາແຕ້ມວ່າແຕ້ມແນວໃດ ແລ້ວ ປັບ ຮຽບຮ້ອຍ. ແລ້ວມັນຈະອອກມາວ່າ Polygon Polygon ໂຕນີ້ມັນໝາຍເຖິງເລື່ອງທີ່ການແຕ້ມເປັນຮູບວ່າ Polygon ແນວໃດແນວໃດຫັ້ນຊື່ ແຕ່ວ່າເຮົາສາມາດບົ່ງບອກ ໂຕນີ້ເຮົາກ່ຽວບໍ່ກ່ຽວກໍຢ່າເນາະ ແຕ່ສຳຄັນເພາະວ່າເຮົາບໍ່ໄດ້ຂຽນຢູ່ນີ້ ແຕ່ສຳຄັນຄືເຮົາຢາກໄດ້ເສັ້ນລາຍຂອງຕອນດິນເຮົາເນາະ. ສະນັ້ນເຮົາມາທີ່ນີ້ ປັບ ນີ້ ແລ້ວຕອນນີ້ເຮົາຮູ້ວ່າເນື້ອທີ່ຂອງດິນເຮົາມີຈັກກິໂລແມັດ ຈັກແມັດກາເລ ແມັດກ້ອນ ກິໂລແມັດສອງເນາະ ມັນເປັນຈັ່ງຊີ້ແຫຼະ. ແລ້ວລວງຮອບເທົ່າໃດເທົ່າໃດຫັ້ນນະ. ແລ້ວຕອນນີ້ເຮົາກໍມາປ່ຽນເສັ້ນນີ້ວ່າເຮົາຕ້ອງການເທມຕອນດິນຂອງເຮົາໃຫ້ເປັນສີຫຍັງ ຕ່າງຈາກນີ້ບໍ່ ຫຼືວ່າໃຫ້ໂຕນີ້ນະ ໃຫ້ເສັ້ນນີ້ໃຫຍ່ຫຼືນ້ອຍ ຫຼືໜາບາງກໍໄດ້. ເຮົາຄລິກມາທີ່ນີ້ນະ Style ນະ Style ຄລິກມາໃສ່ ໃນສີປ່ຽນໄປລະ. ແລ້ວເຮົາສາມາດມາປ່ຽນ ຂອບເນາະ ຂອບຂອງຕົວນີ້ ວ່າມັນໃຫ້ມັນໃຫຍ່ຂຶ້ນບໍ່ ນ້ອຍລົງບໍ່ນີ້ ເຮົາສາມາດປ່ຽນນີ້ປຸບ ນີ້ມັນໃຫຍ່ຂຶ້ນນະ ເຮົາປ່ຽນແນວໃດກໍໄດ້ ແຕ່ຂ້າພະເຈົ້າຈະມັກແບບລາຍນີ້ກວ່ານະ. ແລ້ວເຮົາຢາກໃຫ້ອັນນີ້ມັນເປັນບາງໆເລີຍ ໃຫ້ບໍ່ເຫັນສີນີ້ ໃຫ້ເປັນສີລັກສະນະນີ້ ເຮົາກໍຄລິກເລື່ອນຕົວນີ້ລົງ ຂຶ້ນ ລົງ ຂຶ້ນ ລົງນີ້ໄດ້ນະ. ເຮົາສາມາດປັບນີ້ໄດ້ ເຮົາສາມາດມາປັບສີໄດ້ຄືກັນເນາະ ປັບສີຂອງຕອນດິນເຮົາໄດ້ຄືກັນນະ ຈັ່ງຊີ້ແຫຼະ. ແລ້ວເຮົາ ຖ້າເຮົາຢາກໃຫ້ມັນຄ້າຍໆຄືກັນນີ້ໝົດ ປຶບ ບາດນີ້ຈຳເລີຍ ມັນຄືລະນະ. ມີແຕ່ແບບນີ້ແຫຼະ ຖ້າຜູ້ໃດທີ່ຮູ້ແລ້ວກໍເປັນເລື່ອງທີ່ໝົດໄປນະ ຖ້າໃຜຍັງບໍ່ທັນຮູ້ຄິດເນາະ ເພາະວ່າຂ້າພະເຈົ້າກໍເຄີຍແບບ ເຄີຍອອກແບບອາຄານນະ ກໍເຄີຍຂີດນີ້ຄືກັນ ກໍເລີຍສຶກສາໄດ້ເລັກໆນ້ອຍໆ ແຕ່ບໍ່ໄດ້ຊຳນານເລື່ອງນີ້ ແຕ່ວ່າມັນເປັນໜ້າວຽກທີ່ຕົວເອງກໍເຄີຍຂີດຢູ່ໃນເວລາທີ່ອອກແບບກໍ່ສ້າງຄືກັນຫັ້ນນະ. ແລະກໍມີແຕ່ເທົ່ານີ້ເນາະ ໃຜຖ້າສົນໃຈຫຍັງກໍສາມາດທັກມາຫາໄດ້ເນາະ ແຕ່ຕົວໃດທີ່ຊ່ວຍໄດ້ກໍຊິຊ່ວຍ ຕົວໃດທີ່ຊ່ວຍບໍ່ໄດ້ກໍຊິບອກຕົງໆວ່າ ອັນນີ້ຍັງບໍ່ທັນໄດ້ສຶກສາ.